ເດັກນ້ອຍເຂົາເຈົ້ານະ ໃນຊົນນະບົດ ຫຼິ້ນມາປັດກັນຢູ່ ໃສ່ມາແຕ່ໄຮ່ ມາແຕ່ໄຮ່ ດອນຄົບຢູ່ທາງຫັ້ນມື້ນັ້ນນະ ໄປບອກໝູ່ຄູ່ ໂອ້ ໄດ້ຊ່ອຍເມຍຄູ່ມື້ ຄູ່ເທີແລ້ວນີ້ເນາະ ຄູ່ເທີແລ້ວ. ກາບທັກທາຍສະບາຍດີ FC ທຸກຄົນນະ ວິດີໂອນີ້ເຮົາກະຕໍ່ຈາກວິດີໂອທີ່ແລ້ວນະ ມາຢູ່ທີ່ໝູ່ບ້ານຊົນນະບົດ ທີ່ຫ່າງໄກສອກຫຼີກຈາກຕົວເມືອງເນາະ ບ້ານລະເກີນພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດນະ ດຽວເຮົາມາຕິດຕາມຊົມນຳກັນ ນຳເອົາເລື່ອງລາວ ເລື່ອງເລົ່າ ພາບບັນຍາກາດວິຖີຊາວບ້ານທີ່ຫາເບິ່ງຫາຊົມໄດ້ຍາກ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ມີພູເຂົາອ້ອມລ້ອມ ມີ 10 ປາຍຫຼັງຄາເຮືອນ ຫ່າງໄກສອກຫຼີກ ໃນລະດູຝົນຈະເຂົ້າມາບໍ່ໄດ້ ມາບໍ່ຮອດບໍ່ເຖິງໝູ່ບ້ານນີ້ ເຮັດໃຫ້ສະພາບແວດລ້ອມເຂົາເຈົ້ານີ້ອາກາດເລີ່ມໜາວ ໜາວກວ່າໝູ່ບ້ານອື່ນ ແລະກະບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າພີ່ນ້ອງເນາະ ເປັນໝູ່ບ້ານທີ່ດັ້ງເດີມເກົ່າແກ່ 10 ປາຍຫຼັງຄາໝູ່ບ້ານນີ້ ຍັງນັບຖືວິທີຕຳເຂົ້າ ຕຳເຂົ້າ ນັບຖືວິຖີຊີວິດແບບດັ້ງເດີມ ຫ້ອງນ້ຳບໍ່ມີ ໄຟຟ້າບໍ່ມີ ຕັດຂາດຈາກໂລກພາຍນອກ ໃນລະດູແລ້ງນີ້ເຮົາກໍຈະເຂົ້າມາ ມາຜູ້ດຽວຄືເກົ່າ ໃນເຊັ່ນເກົ່າເຊັ່ນເຄີຍເນາະ ໃນຍາມແລ້ງໆແບບນີ້ ເຮົາມາເບິ່ງມາຊົມນຳກັນພີ່ນ້ອງເອີຍ ພາບບັນຍາກາດໃນຊົນນະບົດເນາະ ເຂົາເຈົ້າຊ່ອຍເຫຼືອກັນໄດ້ ເຮັດນັ້ນເຮັດນີ້ນະ ເລື່ອງເລົ່າ ຫຍັງຕ່າງໆເນາະ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ເປັນໝູ່ບ້ານເລັກໆ ນ້ອຍໆ ຫຼັງຄາທີ່ບໍ່ໃຫຍ່ ຫ່າງໄກສອກຫຼີກຈາກຕົວເມືອງ ຄົນພາຍນອກບໍ່ຄ່ອຍໄດ້ເຂົ້າມາ ເວລາເຂົ້າມານີ້ເດັກນ້ອຍເຂົາຈະຫຼັ່ງມາເບິ່ງ ເຂົາຈະແນມ ເຂົາບໍ່ເຄີຍເຫັນນະພີ່ນ້ອງ ເຂົາເຈົ້າບໍ່ເຄີຍເຫັນນະ ບັນຍາກາດໃນຍາມແລ້ງໆແບບນີ້ ເຮົາມາເຂດນີ້ເຮົາຈະໄປກັບບໍ່ໄດ້ ເຮົາຈະຕ້ອງໄດ້ຫາມີເນາະ ບ່ອນນອນ ຫຼື ພີ່ນ້ອງທີ່ລຶ້ງເຄີຍ ແຖວບ້ານນາ ຫຼື ຈຸດຊຸມຈິງຕູບ ຫຼື ຈຸດຊຸມປ່າບັງ ເຮົາບໍ່ສາມາດໄປກັບບໍ່ໄດ້ນີ້ ອັນນີ້ກໍເປັນຫຼັງຄາມຸງຫຍ້າ ເອີຍ ພີ່ນ້ອງ ເປັນຫຼັງຄາມຸງຫຍ້າເກົ່າໆເນາະ ດັ້ງເດີມ ເດັກນ້ອຍເຂົາເຈົ້າຜິງແດດຫຼິ້ນແຊວໆຢູ່ກັບລູກກັບຫຼານເນາະ ຜູ້ເຖົ້າຜູ້ແກ່ ນີ້ ຂ້າງນີ້ກໍຈະເປັນ ມີຫຼັງຄາເຮືອນ ພີ່ນ້ອງ ຈະມີຫຼັງແປ້ນແດ່ ອີ່ຫຍັງຕ່າງໆເນາະ ຄັນໄດກະກາງເວັນດີກາງຄືນນອນ ຄືວ່າແຫຼະ ກະດົກພັດໃຊ້ໄດ້ປະໂຫຍດໄດ້ເຂດນີ້ ເສັ້ນທາງຍັງເປັນເສັ້ນທາງທີ່ດັ້ງເດີມເກົ່າແກ່ ບໍ່ແຕກຕ່າງຈາກເສັ້ນທາງແບບສະໄໝບູຮານແຕ່ກີ້ພີ່ນ້ອງ ຍັງດັ້ງເດີມເນາະ ນີ້ພີ່ນ້ອງ ເດັກນ້ອຍເຂົາເຈົ້າແລ່ນຫຼິ້ນແຊວໆຢູ່ ແອ່ນລົມກະແລ ຍາມແລ້ງໆນີ້ມັນອາກາດໜາວເດ້ ອາກາດໜາວເຢັນນະ ບັນຊວນ ສະບາຍດີ. ໂອ້ ອາກາດໜາວ ນັ່ງຜິງແດດເນາະ ສະແງດ. ອໍ ຜູ້ນີ້ແຮ່ງຊິໜາວແຮງ ຕຸ້ມແພ້ພ້ອມນີ້ ຫຼືວ່າແພ້ເອົາລູກບໍ່? ແພ້ເອົາລູກ ຄືເຄີຍເຫັນກ່ອນ ຢູ່ຫັ້ນບໍ່ ທາງໃດນີ້ ອັນນີ້ ແມ່ນບໍ່ ຢູ່ຫັ້ນບໍ່ ທາງໃດນີ້? ນັ່ງແອ່ນນັ່ງລົມກັນເນາະ ເມື່ອຍ ມາແຕ່ເອົາແຄມ ມາແຕ່ຖາງໄຮ່ ນ້ຳນີ້ຖາງໄຮ່ແລ້ວເນາະ ເລີຍຊິໝົດລະດູການເອົາແຄມແລ້ວ ຖາງໄຮ່ແລ້ວວ່າພີ່ນ້ອງ ເມື່ອຍໆ ບໍ່ໄດ້ເຮັດນາແຊງບໍ່ ບ້ານເຮົານາແລ້ງບໍ່ໄດ້ເຮັດເນາະ ເຮັດແຕ່ມານຳເຂົ້າ ນຳເຂົ້າ ໂອ້ຍ ເຈົ້ານັ້ນມັນຮາດແລ້ວນະ ປີກໍຂີ່ຫຼາຍຄົນແລ້ວນະ ກະມ່ວນບໍ່ນະ ໄປເລີຍນະ ກະມ່ວນແນ່ເນາະ. ອໍ ເຫັນມີຜູ້ສາວມາໄດ້ພີ່ນ້ອງ ບ້ານນີ້ກະໄປແລ້ວພີ່ນ້ອງ. ໂອ້ ມີຮອດໄກ່ພຸ້ນນະ ຢູ່ເທິງເຮືອນ. ໂອ້ໂທ້ ພີ່ນ້ອງ ເລາະໄປຕໍ່ອີກພີ່ນ້ອງ. ບາງຄຳກໍບໍ່ຄ່ອຍຮູ້ພາສາເຂົາເຈົ້າປານເລີນະ. ນີ້ແຫຼະພີ່ນ້ອງເອີຍ ເປັນໝູ່ບ້ານທີ່ເກົ່າແກ່ ໝູ່ບ້ານທີ່ບໍ່ກວ້າງປານໃດເນາະ. ນີ້ແຫຼະ ເຮົາໄດ້ມາແລ້ວ ເຮົາມາສຳຜັດ ອາກາດນີ້ໜາວເຢັນເດ້ ເຖິງມັນຊິແດດແບບນີ້ ເຮົາຕ້ອງມີເສື້ອກັນໜາວ ຫຼືຊຸດກັນຝົນມາໄດ໋ພີ່ນ້ອງ ໃນລົດຕິດກັບລົດມາເນາະ ຫຼືວ່າເຄື່ອງມັນຢູ່ບ່ອນນອນ. ເຂດນີ້ ນີ້ ທໍ່ແປັບສົ່ງນ້ຳມັນສະໄໝສົງຄາມ ເຂົາເຈົ້າເອົາມາເຮັດເສົາເຮືອນເສົາຊານເຂົາເຊີຍພີ່ນ້ອງ ສະດວກສະບາຍ. ອັນນີ້ຈະເປັນຫຼັງເຮືອນຄົວເຂົານະ ຕອນນັ້ນຈະເປັນຫຼັງເຮືອນໃຫຍ່ ເປັນຫຼັງເຮືອນເກົ່າແກ່ດັ້ງເດີມເນາະ ບໍ່ມີໄຟຟ້າ ເຂົາເຈົ້າກໍບາງຄົນກໍໃຊ້ແຜ່ນໂຊລາເຊວ ພໍໄດ້ໄຕ້ໄຟເລັກນ້ອຍ. ບ້ານສວນ ອໍ ຜູ້ບ່າວ ຜູ້ບ່າວຢູ່ບ້ານນີ້ເນາະ. ອໍ ມີແຕ່ໄປຊິເລີບໍ່ມື້ນີ້ ພັກຜ່ອນ? ພັກຜ່ອນມາແຕ່ພຸ້ນ. ທາງໄຮ່ທາງສວນເມື່ອຍແລ້ວເນາະ ຕອນແລງພັກຜ່ອນເນາະ. ພັກຜ່ອນແລ້ວ. ໂອ້ ພີ່ນ້ອງ ນານແລ້ວໄປໂຮງງານຢູ່ເມືອງຊົນ. ເມືອງຊົນ. ໂຮງງານຫຍັງຢູ່ໃສນະ? ໂຮງງານບ່ອນສາມແຍກບ່ອນ ບ້ານໃໝ່ບົວຄຳບໍ່? ເດ້ ທາງແບງນາຊາຍເດ້. ໂອ້ ທາງແບງນາຊາຍ. ໄປເຮັດຢູ່ພຸ້ນເນາະ. ໂດຍ ທາງນັ້ນ ເຄີຍໄປຢູ່ ຈັກຢູ່ ທາງແບງນາຊາຍ. ເຮັດອັນນັ້ນຖ່ານນະ. ເຮັດຖ່ານ. ນຳຫົວໜ້າວຽກ. ເມື່ອຍແລ້ວກໍມາພັກຜ່ອນກ່ອນເນາະ. ກໍເຮັດຢູ່. ໄປແນວໃດ ໄປລົດຈັກບໍ່? ລົດຈັກເຂົາໄປສົ່ງບໍ່? ລົດຈັກເອງແຫຼະ. ລົດຈັກກັບໄປນຳເຂົາ ບໍ່ມີລົດຈັກ. ໂດຍ ຍາກເນາະ ບ້ານເຮົານີ້ ລົດໂດຍສານກໍບໍ່ມີຊ້ຳ. ບໍ່ມີ. ໄປກ່ອນ. ນີ້ແຫຼະພີ່ນ້ອງເອີຍເນາະ ໝູ່ບ້ານເຂົາເຈົ້ານີ້ ລົດໂດຍສານກໍບໍ່ມີເດ້ ລົດໃຫຍ່ຄັນໜຶ່ງຊິເຫັນກໍບໍ່ມີ. ມີແຕ່ມຸ່ງຫວັງຕັ້ງໜ້ານີ້ແຫຼະ. ມຸ່ງຫວັງຕັ້ງໜ້າລະວະພີ່ນ້ອງເອີຍ. ເຮືອນເຂົາເຈົ້າເປັນເຮືອນແບບເລັກໆນ້ອຍໆ ທາງໃດກະແນມໄປທາງໃດກະເຕັມໄປດ້ວຍວິວພູເຂົາທຳມະຊາດທີ່ສວຍງາມ ອ້ອມລ້ອມນະ ພີ່ນ້ອງເອີຍເນາະ. ໄດ້ ຖືວ່າປະທັບໃຈຫຼາຍນະ ທີ່ໄດ້ໂອກາດໄດ້ເຂົ້າມາໝູ່ບ້ານນີ້ ເປັນບ້ານໜຶ່ງທີ່ທຳມະຊາດນີ້ສວຍງາມ ຖືວ່າເມື່ອຍຈາກເຮັດວຽກເຮັດງານ ມາເບິ່ງທຳມະຊາດໃນຊ່ອງບ່າວວົງຄົນໄທບ້ານ ພີ່ນ້ອງ ມ່ວນໄປອີກແບບ ມີຄວາມສຸກໄປອີກແບບໃດ໋ນີ້. ໂອ້ ຫາກເຫັນລົດໄຖຄັນດຽວນີ້ພີ່ນ້ອງ ແຕ່ມານີ້ເນາະ. ໂອ້ ທາງນັ້ນກໍເດັກນ້ອຍເຂົາເຈົ້າແລ່ນຫຼິ້ນແຊວໆຢູ່ເດ້. ນີ້ ພື້ນເຂົາເຈົ້ານີ້ ບາງເທື່ອນີ້ເບະມາບັກໄກໆ ພີ່ນ້ອງເອີຍ ເພື່ອຊິໄດ້ມາຮອດມາເຖິງເນາະ. ໂອ້ ພີ່ນ້ອງເອີຍ ໂອ້ ເຂົາເຈົ້າເຮັດແນວນັ້ນນະ. ອັນນີ້ເປັນເຮືອນໃຫຍ່ໂຕ ຜາໄມ້ເຮນີ້ ເຂົາເຈົ້າສານເອງເດ້ ເຂດນີ້ ສານເອງເລີຍພີ່ນ້ອງ. ເງິນເດືອນບໍ່ລ່ອງນັ້ນນະ ເງິນເດືອນບໍ່ລ່ອງ. ເປັນເຮືອນທີ່ເກົ່າແກ່ດັ້ງເດີມແທ້ໆ ພີ່ນ້ອງ ທີ່ເຮົາໄດ້ມາເບິ່ງມາຊົມເນາະ. ໃນບັນຍາກາດພາຍໃນບ້ານເຂົາເຈົ້າຍັງຕຳເຂົ້າຕຶມຕຳຕຶມຕຳຢູ່. ໄດ້ ເຮັດໃຫ້ມີຄວາມສຸກໄປອີກແບບນະ ຖ້າເຮົາໄດ້ຊົມບັນຍາກາດແບບນີ້ ຖືວ່າ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວິວທຳມະຊາດນີ້ສວຍງາມ ອະລັງການຫຼາຍ. ໃນເມື່ອເຮົາໄດ້ມາເບິ່ງມາຊົມແບບນີ້ ໂອ້ ເຂົາເຈົ້າກູກເອົາໄກ່ ເຂົາເຈົ້າກູກເອົາໄກ່ນະພີ່ນ້ອງນະ ເນາະ. ວິວທຳມະຊາດ ພູເຂົາຕິດເລີຍພີ່ນ້ອງ ອ້ອມລ້ອມດ້ວຍພູເຂົາຕິດ ເຂດນີ້ເນາະ. ໂອ້ຍ ພີ່ນ້ອງເອີຍ ຖ້າໄດ້ເຫັນ ຖ້າໄດ້ມາສຳຜັດແລ້ວ ຖືວ່າອົບອຸ່ນ ສຸກກາຍສຸກໃຈ ມີຊີວິດຊີວາໄປອີກແບບໃດ໋. ນີ້ ຂ້າງນີ້ເຕັກເປັນຜາເລີຍ ກໍບໍ່ຮູ້ວ່າຜາຫຍັງນະ ເຂົາເຈົ້າເອີ້ນນະ. ປະມານໃກ້ຊິຄ່ຳແລ້ວເດ້ນີ້ ຊ່ຳນີ້ ຄ່ຳແລ້ວ 5 ໂມງປາຍກວ່າໆແລ້ວພີ່ນ້ອງ ຊິໄດ້ກັບແລ້ວນີ້ ກັບອອກແລ້ວເນາະ. ມາແຕ່ໃສ? ມາແຕ່ໄຮ່. ມາແຕ່ໄຮ່ ດອນຄົບຢູ່ທາງຫັ້ນມື້ນັ້ນນະ ໄປບອກໝູ່ຄູ່ເມືອງານ. ໂດຍ ໂອ້ຍ ເມື່ອຍແລ້ວກໍຍ່າງຈົນໂຊມພີ່ນ້ອງເອີຍ. ມາແຕ່ໄຮ່ເດ້ນະ ລາວມາທາງໄຮ່ແລ້ວ ລະດູການທາງໄຮ່ແລ້ວຍາມນີ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍເນາະ ເດັກນ້ອຍເຂົາເຈົ້າແລ່ນຫຼິ້ນແຊວໆຢູ່ພີ່ນ້ອງເອີຍເນາະ. ນີ້ນະ ມັນບໍ່ໄດ້ເວົ້າເຖິງວ່າມີໂທລະສັບມາຫຼິ້ນອີ່ຫຍັງຕ່າງໆ ບໍ່ເວົ້າເຖິງເລີຍພີ່ນ້ອງ ມັນບໍ່ມີເນາະ. ເຂົາບໍ່ຮູ້ຈັກຊ້ຳວ່າໂທລະສັບເປັນຈັ່ງໃດນະ ໝູ່ບ້ານ ກໍຮູ້ແຕ່ວ່າ ໂອ້ ອັນນີ້ຄືການຖ່າຍທຳອີ່ຫຍັງຕ່າງໆ ສາລະຄະດີ ພີ່ນ້ອງເນາະ. ເຂົາເຈົ້າຊິໄປຕັກນ້ຳກິນ ແລ້ວກໍອາບນ້ຳເລີຍໄດ໋ນີ້ ພີ່ນ້ອງເອີຍ ມື້ຍາມແລງໆເນາະ ໄປແລ້ວນີ້. ພຸ້ນແຫຼະ ລົງຫ້ວຍພຸ້ນແຫຼະ ມັນມີຫ້ວຍແມ່ນ້ຳໄດ໋ຢູ່ລຸ່ມພຸ້ນພີ່ນ້ອງ ແມ່ນ້ຳເຊເນາະ ເຊບັງຫຽງຄືກັນ ຕິດກັບເຊບັງຫຽງຄືກັນ ນີ້ກໍໄດ້ເນາະ. ນີ້ແຫຼະຄືບັນຍາກາດພີ່ນ້ອງ ໃນໝູ່ບ້ານຊົນນະບົດແຫ່ງນີ້ ໄດ້ເຂົ້າມາແລ້ວກະປະທັບໃຈຫຼາຍ ພີ່ນ້ອງເອີຍເນາະ ໃຫ້ໄດ້ເບິ່ງໄດ້ຊົມ. ປະເພນີຂອງເຂົາເຈົ້າແບບນີ້ນະ ເອົາເມຍເອົາຫຍັງຕ້ອງໄດ້ອອກເຮືອນອອກຊານອີ່ຫຍັງຕ່າງໆ. ໂອ້ ບາດນີ້ຄືຊິໃກ້ຊິແລ້ວແລ້ວນະພີ່ນ້ອງ ກັບມາບາດນີ້ເນາະ. ສາມັກຄີກັນດີເນາະ. ໂອ້ ຊ່ອຍກັນແນວນີ້ກໍໄຄແນ່ ຊ່ອຍກັນແລ້ວເຮີ້ຍ ເມຍຕຳກໍເມື່ອຍຄືກັນລາວກໍໄດ້. ໂອ້ ຖືວ່າແປກທີ່ສຸດບ້ານນີ້ພີ່ນ້ອງ ຫາກເຫັນບ້ານດຽວນີ້ແຫຼະ ຜູ້ຊາຍຕຳເຂົ້າ. ໂອ້ ໄດ້ຊ່ອຍເມຍຄູ່ມື້ຄູ່ເທື່ອແລ້ວນີ້ເນາະ ຄູ່ເທື່ອແລ້ວ. ໂອ້ ຊົມເຊີຍແລ້ວພີ່ນ້ອງເອີຍ ແນວນີ້ແຫຼະ ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ. ແຕ່ບໍ່ໄດ້ຊ່ອຍເມຍນີ້ ມັນເມຍຮ້າຍຕະຫຼອດນະ. ດີໄດ໋ ຕ້ອງຊ່ອຍເຫຼືອກັນໄດ໋ ຖືກແຫຼະ ຂ້ອຍພູມໃຈຫຼາຍ ເປັດໄກ່ກໍກິນແຊບໆຢູ່ນະພີ່ນ້ອງນະ. ນີ້ແຫຼະບັນຍາກາດໃນຊົນນະບົດທີ່ຫາຊື້ໃນໃສບໍ່ໄດ້ ພີ່ນ້ອງເອີຍ. ນັ່ງກໍໄດ້ເນາະ ມີໂຮງສີສະບາຍເນາະ. ແມ່ນແຫຼະ ແຕ່ເຮົາກໍບໍ່ມີເດ້ໃນເຮືອນ ໄປສີນຳເຂົາບ້ານເຮົາ ສອບໜຶ່ງ 30,000 ກີບ 30 ພັນແລ້ວ. ບໍ່ມີໃຜ ບໍ່ມີໃຜຊິເຂົາຊື້ຢູ່ເດ້. ຊື້ກໍຄືເກົ່າ ເຄີຍຕຳປານນີ້ນະ ເຂົາບໍ່ຢາກຕຳ ບໍ່ຢາກອັນນີ້ ບໍ່ຢາກສີ ມັນກໍເປັນອັນອອກກຳລັງກາຍແບບໜຶ່ງ ແຕ່ຍາມມັນໝົດນີ້ແຫຼະ ປັບເຍີະເຂົ້າແລ້ວຊ່ຳນີ້ນີ້ ເຫັນບໍ່ ຍາມຮອດຍາມໜຶ່ງແລ້ວເດ້ນີ້. ໄຂ່ຊີແນ່ ມັນຍັງຕຳຢູ່ ຕຳນີ້ກໍເມື່ອຍໆນີ້ ເມື່ອຍເດ້ເນາະ. ເປັດໄກ່ນີ້ຖືວ່າບໍ່ໄດ້ເກີເລີຍແຫຼະນີ້ເນາະ. ບໍ່ໄດ້ເກີນ ເກີນນີ້ ມັນກິນໃນນີ້ມັນກໍອີ່ມແລ້ວນີ້ ໄດ້ກິນນຳພ້ອມນີ້ ເປັດໄກ່ແຊບໆຢູ່. ຕຳກໍໄດ້ຫ້ຳບໍ່? ໄດ້ຄືກັນບໍ່? ໄດ້ເອີຍ. ໄດ້ຄືກັນເນາະ. ຢ້ານວ່າຜັດເອົາໝົດແລ້ວບໍ່ແມ່ນເນາະ ມັນມີຄືກັນເນາະ. ມີແຫຼະ. ພີ່ນ້ອງເອີຍ ເດ້ ແລະເດ້ ຊ່ຳນີ້ຍັງບໍ່ໄດ້ບໍ່ຊ່ຳນີ້. ຕຳຕະຫຼອດຄູ່ມື້ແຫຼະ ຢາກກິນນີ້ ບໍ່ມີໂຮງສີໂຮງຊອກ ມັນທຸກຍາກນີ້. ເພື່ອຊິໄດ້ເນາະ ບາດນີ້ໄຟກໍບໍ່ມີອີກ ໄດ້ໂຮງສີມາກໍຈັກຊິເຮັດຈັ່ງໃດອີກ. ໂອ້ ພີ່ນ້ອງ ອັນນີ້ນະບັນຍາກາດໃນຊົນນະບົດ ເພື່ອຈະໄດ້ກິນເຂົ້າເບິ່ງເອົາ ພີ່ນ້ອງເອີຍນະ. ແຕ່ກໍໂຊກດີ ບ້ານນີ້ນີ້ບໍ່ຈຳແນກຜູ້ຍິງຜູ້ຊາຍເດ້ ເຂົາເຈົ້າຕຳຊອຍດຽວເລີຍ. ຜູ້ຊາຍກໍຕຳ ຜູ້ຍິງກໍຕຳ. ໂອ້ຍ ຖືວ່າຫາກະເຫັນຄັ້ງແລກຄັ້ງທຳອິດໃນຊີວິດເລີຍ. ບໍ່ ບໍ່ມີໄດ໋ ໄປແຕ່ລະບ້ານບໍ່ເຫັນໄດ໋ ເນາະ. ວ່າຜູ້ຊາຍຕຳເຂົ້າ ອັນນີ້ມາເຫັນຜູ້ບ່າວນ້ອຍນີ້ຕຳປອກໆ ແລ້ວຕົກໃຈ ຄິດວ່າລະຕຳ ຖືວ່າເຫັນຕຳຊອຍ ໂອ້ ດີໃຈນຳ ອັນນີ້ກໍປະທັບໃຈ. ຊ່ອຍແມ່ ແມ່ນແລ້ວເມື່ອຍເລີຍ. ໂອ້ ພີ່ນ້ອງເອີຍ ໄປກ່ອນ ບັດນີ້ຄ່ຳແລ້ວ ຊິເດີນທາງໄປ. ໂຊກດີ ໂຊກດີ. ຊິບໍ່ທັນແຫຼະ ຄ່ຳກ່ອນລະ ມາຜູ້ດຽວກ່ອນບັດນີ້. ຢູ່ບ້ານນາບໍ່? ບໍ່ເດ້ ພຸ້ນ ຊຸດໆ ເຈັກຕູ້ພຸ້ນ. ພີ່ນ້ອງເອີຍເນາະ ນີ້ລະບັນຍາກາດໃນຊົນນະບົດ ເພື່ອຊິໄດ້ກິນເຂົ້າເມັດໜຶ່ງບໍ່ໄດ້ງ່າຍ. ໝູເປັດໄກ່ກໍກິນແຊບໆຢູ່ ຖືວ່າສຳບາຍ ມີຜູ້ອະນາໄມໃຫ້ທາງລຸ່ມກະ ເຂົ້າປອດສານພິດ ແຕ່ວ່າເມື່ອຍເນາະ. ເມື່ອຍ. ສູ້ໆເດີ ໃຫ້ກຳລັງໃຈເດີ. ຢູ່ດີມີແຮງ. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ບັນຍາກາດໃນຊົນນະບົດ ເຂົາເຈົ້ານີ້ເພື່ອຊິໄດ້ກິນເຂົ້າເມັດໜຶ່ງ ໂອ້ ຕຳເງິນງ່າຍ. ເລາະຕໍ່ໄປເລື້ອຍໆ ພີ່ນ້ອງເອີຍ ເລາະໄປເລາະມາ ເລາະມາເລາະໄປກໍຈົນຄ່ຳແລ້ວພີ່ນ້ອງ ໃນຊົນນະບົດຄືເຫັນນັ້ນເນາະ. ເດັກນ້ອຍເຂົາເຈົ້າຫຼາຍໆ ຫຼາຍເດ້ໝູ່ບ້ານນີ້ພີ່ນ້ອງເອີຍ. ໝູ່ບ້ານແຫ່ງນີ້ຫຼາຍເດ້ ຫຼາຍອີ່ຫຼີພີ່ນ້ອງ ຂະໜົມຈົນຊິບໍ່ຄູ່ກັນ ກໍເລີຍບໍ່ສາມາດຢາຍໄດ້ເນາະ ຫຼາຍເກີນ ບໍ່ສົມວ່າບ້ານນ້ອຍເນາະ 10 ປາຍຫຼັງຄາ ແຕ່ເດັກນ້ອຍຫຼາຍອີ່ຫຼີ. ແລ່ນຫຼິ້ນແຊວໆຢູ່ພີ່ນ້ອງເອີຍນີ້ ເດັກນ້ອຍເຂົາເຈົ້ານະ ໃນຊົນນະບົດ ຫຼິ້ນມາປັດຈະລຸນ ຫຼິ້ນຫຍັງຕ່າງໆນະ ໝູ່ບ້ານແຫ່ງຂຸນເຂົາ ທີ່ເຮົາຄ່ອຍເຫັນເປັນແປບແປນໆແນວໜຶ່ງນະ ບ່ອນໄຮ່ເຂົາແຫຼະນະພີ່ນ້ອງ ໄຮ່ເຂົາປູກເຂົ້າ ປູກແຂມອີ່ຫຍັງຕ່າງໆນະ ຫຼືວ່າຢາງໂບງ ໄດ້ພີ່ນ້ອງເອີຍ. ມີຊ່ຳນີ້ແຫຼະພີ່ນ້ອງ ຄ່ຳແລ້ວມື້ນີ້. ໝູ່ບ້ານນີ້ກໍຊິມີຊ່ຳນີ້ແຫຼະພີ່ນ້ອງ ໃນເລີກກໍຂໍຂອບອົກຂອບໃຈເນາະ ຝາກເປັນກຳລັງໃຈສະໜັບສະໜູນ ກົດໄລກົດແຊໃຫ້ເດີພີ່ນ້ອງ ເດີນທາງມາທາງໄກເນາະ ເພື່ອຊິໄດ້ມາເບິ່ງມາຊົມໝູ່ບ້ານເຂົາເຈົ້າ ຖືວ່າຍັງນັບຖືວິຖີຊີວິດແບບດັ້ງເດີມເກົ່າແກ່ບູຮານແຕ່ກີ້ນະ. ເຮົາໄດ້ມາເບິ່ງມາຊົມບັນຍາກາດໃນຊົນນະບົດ ຖືວ່າກໍມີຄວາມສຸກໄປອີກແບບພີ່ນ້ອງເນາະ. ໃນລະດູແລ້ງເຮົາກໍເຂົ້າມາໄດ້ສະດວກສະບາຍ ຖ້າລະດູຝົນແລ້ວກໍຍາກທີ່ຈະເຂົ້າຮອດເຂົ້າເຖິງໄດ້ພີ່ນ້ອງ ເພາະວ່າເສັ້ນທາງມັນເປັນເສັ້ນທາງທຳມະດານະ ລົດບໍ່ສາມາດເຂົ້າມາໄດ້ໃນລະດູຝົນເນາະ. ເປັນບ້ານເກົ່າແກ່ບູຮານແຕ່ກີ້ ງຽບສະຫງົບພີ່ນ້ອງເອີຍ ເຫັນແຕ່ເດັກນ້ອຍແລ່ນຫຼິ້ນຢູ່ເນາະ ຜູ້ສາວກໍເຫັນຜູ້ໜຶ່ງແລບໆ ແລ້ວໄປນະພີ່ນ້ອງນະ.